ມີກົດເຫຼັກທີ່ຕ້ອງຮັກສາໄວ້ອີກຂໍ້ໜຶ່ງ, ນັ້ນຄື ເວລາທີ່ຈິດໃຈອ່ອນແອ, ຈົ່ງຖອຍຫ່າງຈາກຄົນທີ່ຕັດສິນ. ມີຄົນສຳຄັນຫຼາຍຄົນອ້ອມໂຕຂ້ອຍ, ໃນໃຈຂອງພວກເຂົາເຕັມໄປດ້ວຍຄວາມສິ້ນຫວັງ ແລ້ວກຳລັງພະຍາຍາມເຕັມທີ່ເພື່ອເລີ່ມຕົ້ນຊີວິດໃໝ່. ແຕ່ວ່າການທີ່ເຂົາຈະເລີ່ມຕົ້ນຊີວິດໃໝ່ນັ້ນ, ຂ້ອຍຄິດວ່າຈະຕ້ອງໃຊ້ພະລັງງານກາຍ ແລະ ໃຈຢ່າງຫຼວງຫຼາຍ. ເຈົ້າໜ້າຈະມີຄົນທີ່ເຈີກັນແລ້ວຮູ້ສຶກຈາກໃຈເລີຍວ່າ ດີໃຈສຸດໆເລີຍທີ່ໄດ້ເຈີກັນ ຫຼື ຮູ້ສຶກເຈີກັນແລ້ວມີກຳລັງໃຈຫຼາຍຂຶ້ນ ແລະ ໄດ້ຮັບພະລັງງານບວກ. ໃນທາງກັບກັນກໍມີຄົນທີ່ເມື່ອເຈີກັນແລ້ວຮູ້ສຶກຈາກໃຈເລີຍວ່າ ບໍ່ໜ້າເຈີກັນເລີຍ, ໝົດແຮງ, ເມື່ອຍລ້າ ຫຼື ຮູ້ສຶກທໍ້, ສິ້ນຫວັງ. ຕອນທີ່ຈິດໃຈກຳລັງອ່ອນແອ ແລ້ວຄິດຢາກເຈີໃຜສັກຄົນ, ສຳລັບຄົນທີ່ຕົກຢູ່ໃນສະຖານະການນີ້, ຂ້ອຍຢາກຈະແນະນຳວ່າ ໜຶ່ງ ຄົນທີ່ບໍ່ຕັດສິນ, ສອງ ຄົນທີ່ບໍ່ໃຊ້ຄຳເວົ້າຮຸນແຮງ, ສາມ ບໍ່ໃຊ້ອາລົມ, ສີ່ ບໍ່ຮຽກຮ້ອງ ແລະ ຫ້າ ຄືມີພະລັງງານລົບປະມານ30% ຈະດີກວ່າມີພະລັງງານບວກຫຼາຍ100%. ຂ້ອຍຂໍອະທິບາຍວ່າເປັນຫຍັງຕ້ອງມີພະລັງງານລົບປະມານ30% ຈະດີກວ່າມີພະລັງງານບວກເຕັມຮ້ອຍ. ຂໍ້ຄວນລະວັງ, ຄົນທີ່ມີພະລັງງານຫຼາຍເກີນໄປ ອາດຈະເປັນພິດຕໍ່ຈິດໃຈເຮົາທີ່ກຳລັງອ່ອນແອຢູ່. ຄຳວ່າພະລັງງານລົບປະມານ30% ມັນເປັນຄຳເວົ້າຂອງຄົນຂ້າຮັກຄືກັນກັບຂ້ອຍຕອນຢູ່ໂຮງໝໍ. ມັນໝາຍເຖິງຄົນທີ່ຊີວິດເຄີຍຜ່ານຄວາມລຳບາກມາແລ້ວ, ຄວາມເສົ້າມາຫຼາຍ ຈຶ່ງສາມາດຮັບຄວາມໂຫດຮ້າຍຂອງມະນຸດໄດ້. ຄົນມີພະລັງງານເຕັມຮ້ອຍອາດເຮັດໃຫ້ເຈົ້າແສບຕາ, ທໍລະມານກໍໄດ້ ແລະ ບໍ່ເຂົ້າໃຈສະພາບຕອນທີ່ຈິດໃຈເຮົາກຳລັງອ່ອນແອຢູ່ ແລະ ອາດຈະໄປກະຕຸ້ນປົມດ້ອຍທີ່ເວົ້າວ່າ ເປັນຫຍັງເຈົ້າຄືບໍ່ເບິ່ງໃນແງ່ບວກແບບນັ້ນແບບນີ້ແດ່? ຕອນເຮົາໝົດກຳລັງໃຈ ຈະເຫັນຫຼາຍສິ່ງຫຼາຍຢ່າງຫຼາຍຂຶ້ນ. ຫວັງວ່າວິດີໂອນີ້ຈະເປັນປະໂຫຍດໃຫ້ກັບທຸກຄົນ, ໃຫ້ກັບຄົນທີ່ເຈົ້າຮັກ ແລະ ຢ່າລືມ ຖ້າເຈົ້າຮັກຄົນທີ່ເຈົ້າຮັກ, ຈົ່ງສົ່ງຄລິບນີ້ໄປໃຫ້ກັບຄົນທີ່ເຈົ້າຮັກ ເພື່ອຄວາມສຳພັນທີ່ດີຂຶ້ນ. ຂ້ອຍ ຈີບີ ຈຸດປະກາຍນ້ອຍໆທີ່ຍິ່ງໃຫຍ່ ເລີ່ມໄດ້ທີ່ຕົວເຈົ້າ.